ຄະນະຜູ້ແທນການຮ່ວມມືເພື່ອການພັດທະນາສາທາລະນະລັດເກົາຫຼີ ແລະ ສະວິດເຊີແລນ ໄດ້ລົງຢ້ຽມຢາມກິດຈະກຳຢູ່ໂຮງຮຽນທີ່ບ້ານຫ້ວຍນ້ຳບາກ ແລະ ພົບປະຊາວກະສິກອນພາຍໃນບ້ານອີກດ້ວຍ. ຄະນະຜູ້ແທນການຮ່ວມມືເພື່ອການພັດທະນາສາທາລະນະລັດເກົາຫຼີ ແລະ ສະວິດເຊີແລນ ນຳໂດຍທ່ານ ຈຸງ ຢາງຊູ ເອກອັກຄະລັດຖະທູດສາທາລະນະລັດເກົາຫຼີປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານ ຈອງ ກັບ ຮີເອີ ດຸສ ຜູ້ອຳນວຍການພາກພື້ນປະຈຳຂົງເຂດແມ່ນ້ຳຂອງ ອົງການເພື່ອການພັດທະນາ ແລະ ການຮ່ວມມືແຫ່ງປະເທດສະວິດເຊີແລນ, ທ່ານ ມາກ ອານເດຣ ໂປລ ຜູ້ຕາງໜ້າ ແລະ ອຳນວຍການອົງການອາຫານໂລກປະຈຳ ສປປ ລາວ ພ້ອມດ້ວຍຄະນະເດີນທາງມາຢ້ຽມຢາມກິດຈະກຳຢູ່ເມືອງໄຊ ແຂວງອຸດົມໄຊ ທີ່ທັງສອງພາກສ່ວນໃຫ້ການສະໜັບສະໜູນ ຈັດຕັ້ງປະຕິບັດໂດຍອົງການອາຫານໂລກ ຄັ້ງວັນທີ 5 ຫາ 6 ມີນາ 2026. ໂອກາດນີ້ ທ່ານພ້ອມດ້ວຍຄະນະກໍໄດ້ເຂົ້າພົບປະທານ, ຮອງປະທານຄະນະກຳມະການປົກຄອງແຂວງ, ເຊິ່ງໃຫ້ການຕ້ອນຮັບໂດຍທ່ານ ສຸວັດ ມະຫາວົງສະນັ່ນ ຮອງປະທານຄະນະກຳມະການປົກຄອງແຂວງອຸດົມໄຊ ພ້ອມດ້ວຍຄະນະ ເພື່ອລາຍງານຈຸດປະສົງຂອງການມາເຄື່ອນໄຫວຄັ້ງນີ້. ພ້ອມນັ້ນ, ຄະນະຜູ້ແທນກໍໄດ້ເດີນທາງໄປຢ້ຽມຢາມໂຮງຮຽນປະຖົມຫົວນ້ຳບາກ ເມືອງໄຊ, ເຊິ່ງໂອກາດນີ້ ທ່ານ ໄຊ ອຸນທະຈັນ ຮອງອຳນວຍການໂຮງຮຽນປະຖົມຫົວນ້ຳບາກ ໄດ້ໃຫ້ການຕ້ອນຮັບ ແລະ ລາຍງານສະພາບໂດຍລວມຂອງໂຮງຮຽນໃຫ້ຮູ້ວ່າ ພາຍຫຼັງໂຮງຮຽນໄດ້ຮັບໂຄງການອາຫານທ່ຽງ ກໍເຫັນວ່າຈຳນວນນັກຮຽນແມ່ນເພີ່ມຂຶ້ນແຕ່ລະປີ, ໂດຍສະເພາະການສຶກສາກ່ອນໄວຮຽນ, ເຂົາເຈົ້າມີຄວາມກະຕືລືລົ້ນໃນການກິນອາຫານທ່ຽງໃນໂຮງຮຽນ, ຜົນການຮຽນກໍມີການພັດທະນາດີຂຶ້ນ, ອັດຕາການປະລະການຮຽນກໍຫຼຸດລົງຖ້າທຽບໃສ່ເມື່ອກ່ອນ ແລະ ໃນສົກຮຽນ 2025 ຫາ 2026 ມີນັກຮຽນ 276 ຄົນ, ຍິງ 127 ຄົນ. ຈາກນັ້ນ, ຄະນະຍັງໄດ້ສືບຕໍ່ລົງເບິ່ງກິດຈະກຳປູກຜັກ ແລະ ລ້ຽງໄກ່ພັນໄຂ່ຂອງຊາວກະສິກອນທີ່ສະໜອງໃຫ້ກັບກິດຈະກຳອາຫານທ່ຽງໃນໂຮງຮຽນ, ພ້ອມທັງໄດ້ຮັບຟັງການລາຍງານສະພາບການຜະລິດພືດຜັກຂອງກຸ່ມຊາວກະສິກອນ ຈາກທ່ານ ພອນຄຳ ພອນມາລີ ຫົວໜ້າກຸ່ມຊາວກະສິກອນບ້ານຫົວນ້ຳບາກ ທີ່ສະໜອງໃຫ້ກັບໂຮງຮຽນຕື່ມອີກ. ສຳລັບກິດຈະກຳຫຼັກຂອງອົງການອາຫານໂລກທີ່ຈັດຕັ້ງປະຕິບັດຢູ່ແຂວງອຸດົມໄຊ ປະກອບມີອາຫານທ່ຽງໃນໂຮງຮຽນ ແລະ ການເຊື່ອມໂຍງກັບຊາວກະສິກອນກັບໂຮງຮຽນ ໂດຍຜ່ານການສະໜອງອາຫານພາຍໃນທ້ອງຖິ່ນ, ກິດຈະກຳທີ່ຕິດພັນກັບໂພຊະນາການ ດ້ວຍການສ້າງຈິດສຳນຶກ ແລະ ການຝຶກອົບຮົມໃຫ້ຊຸມຊົນ, ການວາງແຜນໂພຊະນາການຂັ້ນບ້ານ ແລະ ໂຄງການຊ່ວຍເຫຼືອທຶນຂະໜາດນ້ອຍ, ການສ້າງຄວາມເຂັ້ມແຂງໃຫ້ກັບຊຸມຊົນ ແລະ ກິດຈະກຳຫຼຸດຜ່ອນຄວາມສ່ຽງຈາກໄພພິບັດ, ການຮ່ວມມືກັບສະມາຄົມຊາວກະສິກອນລາວ, ການເຂົ້າຮ່ວມໃນເຄືອຂ່າຍສິນຄ້າ ແລະ ສະຫະກອນຜູ້ຜະລິດເພື່ອເຊື່ອມຕໍ່ກັບຕະຫຼາດ, ລວມທັງວຽກປິ່ນອ້ອມດ້ານບົດບາດຍິງຊາຍ ຜູ້ທີ່ມີຄວາມບົກຜ່ອງທາງຮ່າງກາຍ, ການມີສ່ວນຮ່ວມຂອງທຸກພາກສ່ວນ ແລະ ການປົກປ້ອງທີ່ຖືກເຊື່ອມເຂົ້າໃນທຸກໆກິດຈະກຳ.